ສະບາຍດີທ່ານຜູ້ຊົມທຸກຄົນ. ສຳລັບຄລິບນີ້ທ່ານຜູ້ຊົມ, ຂ້າພະເຈົ້າ ແລະ ແມ່ຈະຂຶ້ນໄປນະຄອນຫຼວງວຽງຈັນ ເພື່ອໄປຢາມນ້ອງຊາຍ ແລະ ຫຼານຢູນິກ ຫຼືວ່າໄປຢາມຄອບຄົວນ້ອງຊາຍນະ. ການເດີນທາງຂອງພວກເຮົາກະເດີນທາງໂດຍລົດເມສາຍໃຕ້ວຽງຈັນ. ທ່ານຜູ້ຊົມ, ຄ່າລົດເມ ຫຼືວ່າຄ່າໂດຍສານແຕ່ສາລະວັນຫາວຽງຈັນ ຄົນລະ 350,000 ສອງຄົນກະຖືກຢູ່ 700,000 ທ່ານຜູ້ຊົມ. ແຕ່ວ່າພວກເຮົາບໍ່ໄດ້ຂຶ້ນລົດຢູ່ແຂວງສາລະວັນ ຫຼືວ່າຄິວລົດສາລະວັນທ່ານຜູ້ຊົມ, ພວກເຮົາມາຂຶ້ນລົດຢູ່ຖ້ຳພວງ ຫຼືວ່າບ້ານພວງສະຫວັນ ເມືອງລະຄົນເພັງ ໂດຍໃຫ້ລຸງທອງຈອງປີ້ມາແຕ່ຄິວລົດສາລະວັນພຸ້ນທ່ານຜູ້ຊົມ. ມາຮອດຄິວລົດສາຍໃຕ້ປະມານ 5 ໂມງເຊົ້າທ່ານຜູ້ຊົມ. ພໍແຕ່ລົງລົດກະພາທ່າແມ່ມາຊ່ວຍໜ້າເຂົ້າຫ້ອງນ້ຳ. ຄ່າບໍລິການຫ້ອງນ້ຳເພິ່ນກະຄົນລະ 3,000 ກີບ. ພາຍຫຼັງທ່າແມ່ອາບນ້ຳແລ້ວ ຖູແຂ້ວແປງຟັນລຽບຮ້ອຍ ເພິ່ນກໍມາຊື້ຂະໜົມທ່ານຜູ້ຊົມ ເພື່ອໄປຕ້ອນຫຼານຊາຍ ນັ້ນກໍຄືຫຼານຊາຍຢູນິກ. ຢູນິກເພິ່ນ ໂອ້ ເພິ່ນເລືອກເບິ່ງ ເລືອກຊິເອົາໂຕໃດ ມີຮັກມີຮອນ ບໍ່ຈັກວ່າຫຼານເພິ່ນມັກກິນຂະໜົມແບບໃດທ່ານຜູ້ຊົມ. ຢ້ານຊື້ຂະໜົມໄປແລ້ວຫຼານຊາຍເພິ່ນບໍ່ມັກກິນທ່ານຜູ້ຊົມ. ທ່ານຜູ້ຊົມ, ໄລຍະທາງແຕ່ສາລະວັນຫານະຄອນຫຼວງວຽງຈັນ ຫຼືວ່າຮອດຄິວລົດສາຍໃຕ້ນັ້ນເອງ ປະມານຢູ່ 600 ປາຍຫາ 700 ນີ້ແຫຼະທ່ານຜູ້ຊົມ, ລາວໆນີ້ ຂ້າພະເຈົ້າກໍຈຳບໍ່ໄດ້ປານໃດ. ເຊິ່ງຫຼັງຈາກທີ່ແມ່ໄດ້ຊື້ຂະໜົມໃຫ້ຫຼານແລ້ວ ກໍມາລໍຖ້ານ້ອງຮັກມາຮັບ. ລະຫວ່າງລໍຖ້າ ພວກເຮົາກໍລົມກັນແມ່ລູກ. ໂອກາດດີຄືນີ້ ໄປກວດຕາເລີຍເປັນຫຍັງ, ດົນໆເຮົາໄດ້ຂຶ້ນມາວຽງ. ພາຍຫຼັງທີ່ລົມກັນແມ່ລູກແລ້ວ ແມ່ກໍຕົກລົງ ພວກເຮົາກໍພໍດີນ້ອງຊາຍມາຮັບ. ສະນັ້ນພວກເຮົາກໍຕ້ອງໄປໂຮງໝໍທົ່ງໂປ່ງກ່ອນທ່ານຜູ້ຊົມ ເພື່ອໄປກວດຕາທ່າແມ່. ການເດີນທາງຂອງພວກເຮົາເຂົ້າໄປໂຮງໝໍທົ່ງໂປ່ງກໍໃຊ້ເວລາບໍ່ດົນປານໃດທ່ານຜູ້ຊົມ. ເອົາເຄື່ອງຂຶ້ນລົດແລ້ວ ພວກເຮົາກໍເດີນທາງມຸ່ງໜ້າໄປໂຮງໝໍທົ່ງໂປ່ງທ່ານຜູ້ຊົມ ເພື່ອໄປກວດຕາແມ່. ການເດີນທາງຂອງພວກເຮົາກະໄປຕອນເຊົ້າແດ່ທ່ານຜູ້ຊົມ, ລົດກະບໍ່ຕິດປານໃດ ເພາະວ່າເຂົາບໍ່ທັນໄປລາໄປການ, ລົດກໍບໍ່ຢາກຫຼາຍ ກະເຮັດໃຫ້ພວກເຮົາເດີນທາງໄດ້ໄວຂຶ້ນ ແລະກະສະດວກຂຶ້ນ. ຂີ່ມາຮອດບໍ່ພໍເທົ່າໃດກໍຮອດໂຮງໝໍທົ່ງໂປ່ງທ່ານຜູ້ຊົມ. ເປັນຄັ້ງທີສອງທີ່ພວກເຮົາມາໂຮງໝໍທົ່ງໂປ່ງ ເພາະເທື່ອທຳອິດກໍມາໄລຍະ 4-5 ປີຫຼັງທ່ານຜູ້ຊົມ. ນີ້ເປັນເທື່ອທີສອງໃນປີ 2024 ທີ່ພາທ່າແມ່ມາກວດຕາຢູ່ໂຮງໝໍທົ່ງໂປ່ງຄືນ. ຄືຂ້າພະເຈົ້າເວົ້ານະທ່ານຜູ້ຊົມ, ມາແຕ່ເຊົ້າແດ່ ມາຮອດພີ້ກະຢ່າວ່າກ່ອນໝູ່ ຈຳເປັນໄດ້ລໍຖ້າແພດໝໍເພິ່ນບໍ່ທັນເຂົ້າລາເຂົ້າການຊ້ຳ. ໄດ້ບັດຄິວທີສອງທ່ານຜູ້ຊົມ. ລະຫວ່າງກວດແພດໝໍເພິ່ນກໍໄລ່ອອກ ຍາດພີ່ນ້ອງບໍ່ໃຫ້ເຂົ້າ. ຂ້າພະເຈົ້າກໍເປັນຄົນໂຊຊີນະທ່ານຜູ້ຊົມ, ຢ້ານທ່າແມ່ຫັ້ນເປັນວິນ ແລ້ວກໍຊູແຂນເພິ່ນ ກໍໄດ້ບືນເຂົ້າບາງຫ້ອງ ແພດໝໍກໍແນມເບິ່ງຫັ້ນແຫຼະທ່ານຜູ້ຊົມ. ບາງທີກໍໄດ້ຊ່ວຍອະທິບາຍໃຫ້ທ່ານໝໍເຂົ້າໃຈກ່ຽວກັບການເຈັບຂອງລາວເນາະ. ກໍເລີຍມາພໍ້ເພິ່ນຜູ້ນີ້ ເພິ່ນກໍລົມດີເດ້ທ່ານຜູ້ຊົມ, ລົມຫັ້ນລົມນີ້. ທ່າແມ່ກໍໄດ້ຄູ່ໜຶ່ງ ນີ້ກໍໄດ້ລົມກັບທ່າແມ່ ລົມດີຄືກັນທ່ານຜູ້ຊົມ. ພາຍຫຼັງກວດກາແລ້ວ ທ່ານໝໍກໍໄດ້ວາງຢູກວາງຢາ ກໍໄດ້ຂຶ້ນລົດແທັກຊີປະທານໂຈ້ໃຫ້ກັບໄປເຮືອນນ້ອງຊາຍ ເພື່ອໄປລໍພາ. ຕັດພາບມາເຮືອນນ້ອງຊາຍທ່ານຜູ້ຊົມ. ອັນນີ້ຂ້າພະເຈົ້າກໍກຳລັງຈະບິນໂດຣນຂຶ້ນເພື່ອເກັບພາບມຸມສູງ ຂອບເຂດໃນບໍລິເວນເປັນຈັ່ງໃດ ທິວທັດງາມບໍ່ທ່ານຜູ້ຊົມ. ນີ້ຕິດຕາມໄປນຳກັນ. ຂ້າພະເຈົ້າຂໍອະນຸຍາດບິນໂດຣນຂຶ້ນເພື່ອເກັບເອົາພາບມຸມສູງຂອງບ້ານດອນຜາຍ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ມາຮອດຕອນແລງ ຫຼານຊາຍຢູນິກກໍເລີກຮຽນກັບມາ ດີໃຈແຮງທ່ານຜູ້ຊົມ ມາເຫັນແມ່ໂອ. ປູ່ຍ່າກໍດີໃຈທ່ານຜູ້ຊົມ ເມື່ອເຫັນຫຼານຊາຍ ໂອ້ ເພິ່ນກໍຫອມກັນຈູດໂຈດ ກອດກັນຢ່າງໃຫຍ່ທ່ານຜູ້ຊົມ. ເຂັ້ມຂຸ້ນຊິມາຫາເຈົ້າເດີ ໂອ້ຍ ເຂັ້ມຂຸ້ນຊິມາຫາເຈົ້າເດີ ໂອ້ຍ ແຊບບໍ່ກິນ ເອີຍ ມາແລ້ວຈິເລຍ ນີ້ຈະດ່າຂະໜົມໃຫ້ຈະມູນຊື້. ເອີຍ ນີ້ມັນຊິຢ້ານນີ້ ມັນຊິຢ້ານນີ້ເດ້ ມັນຊິຢ້ານນີ້. ເອົາ ນອນ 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 ໝູນຂາກ່ອນນີ້. ໂອ້ ນີ້ມື້ແລງຊິມານອນນຳບໍ່ນີ້? ນີ້ວ່າຊິມານອນເພື່ອນບໍ່? ຮະ? ມານອນເພື່ອນບໍ່ມື້ແລງນີ້ມາ? ໂອ້ຍ ມານອນເພື່ອນມື້ນີ້ມາ. ເອີຍ ມານອນເພື່ອນນີ້ ນີ້ ເອີຍ ຊິມານອນເພື່ອນມື້ນີ້ມາ. ຂາດ ຂາດ ເບິ່ງ ຍິ້ມເບິ່ງ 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 ຍິ້ມງາມ ຍິ້ມງາມ ໂອ້ຍ ຍິ້ມງາມ. ສະມາຊິກຂອງຢູນິກກໍມາຕ້ອນຮັບທ່ານຜູ້ຊົມ. ສຳລັບຄລິບນີ້ກໍຊິໝົດພຽງເທົ່ານີ້ທ່ານຜູ້ຊົມ. ພົບກັນໃໝ່ກັບຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.